ເຮົາຊິໄປເບິ່ງບັນຍາກາດບຸນຫາດຕານເປ້ຍເນາະ ແຕ່ວ່າກິນຢູ່ບ້ານເຮົາເນາະ ເຈົ້າເລີຍພຸ້ນ ຄຳຊິຕີ້ ເຮັດດູ ໝູນ 24 ອົງສາເບິ່ງດູ ພຸ້ນນະ ໂອ້ ເລືອດໄດ້ເລີ່ມ ໂອ້ ບໍ່ໃຫ້ວ່າໄດ້ເດີພຸ້ນ ອັນນີ້ແມ່ນເຊຟເຮົາ ວ່າຊັ້ນເດ ເຊຟກະທະໂລບໍ່ນີ້ ນີ້ ຈັດເລີຍພີ່ ພຸ້ນແມ່ມານນັ່ງ ພຸ້ນແມ່ມານນະ ຊິມເລີຍວະນີ້ ຮ້ອນ ວ້າ ຕະຫຼາດ ໂອ້ນະ ຂອງທຳມະດາ ອົບ ໂອ້ ມັນອັນນີ້ ມາ ມື້ນີ້ເຮົາຊິພາໄປສຳພາດຄົນທີ່ປິ່ນງົວເນາະ ຕອນນີ້ເຮົາຊິມາສຳພາດນະ ຜູ້ປິ່ນງົວມື້ນີ້ເນາະ ເປັນຈັ່ງໃດງົວມື້ນີ້ໂຕຈັກໂລເນາະ? ໂອ້ ປະມານ 30 ປາຍໂລ 30 ປາຍໂລເນາະ ກະວ່າຈັກຊົ່ວໂມງນີ້ປິ່ນສຸກນີ້? ປິ່ນປະມານ 2 ຊົ່ວໂມງ ອີກຊົ່ວໂມງໜຶ່ງກໍໄດ້ກິນແລ້ວ ໂອ້ ຊົ່ວໂມງໜຶ່ງກິນເນາະ ໂອ້ ຖືວ່າເປັນຕາແຊບເດ້ເນາະ ກອກໆ ປານໃດນີ້ ອັນນີ້ກໍຜູ້ປິ່ນເນາະ ປະຈຳຂອງມື້ນີ້ວັນທີ 1 ເນາະ ວັນເດັກສາກົນພໍດີນີ້ ມື້ນີ້ມອບໃຫ້ເພິ່ນເລີຍຕົວນີ້ ອ້າວ ເຈີກັນໃນຄລິບໜ້າເດີ.